ກໍຕົກລົງຄືນ ມັນກໍຄືນມາຮັບ. ແຕ່ວ່າໃນສາມຂໍ້ທີ່ຜູກມັດມ້ຽນມີ ໜຶ່ງມາມັນວ່າໂທຫາຜູ້ຊາຍສາວກໍບໍ່ໄດ້ ໂທມາກໍບໍ່ໄດ້ ນີ້ ອັນໜຶ່ງ. ອັນສອງມາໄປ ອັນກາງຄ່ຳກາງຄືນກໍບໍ່ໄດ້ອີກ ຢູ່ມັນຫຼາຍອັນນະ. ມີຂໍ້ຈຳກັດຫຼາຍຢ່າງເນາະ ຄືວ່າຄ່ຳມານີ້ໃຫ້ປິດໂທລະສັບໄວ້ເລີຍ. ເອີ ແປວ່າຂໍ້ຜູກມັດ. ໂຢ ຄັນຊິເວົ້າແລ້ວມັນເປັນແນວນີ້ນະ ລາງເທື່ອເດ ມີອ້າຍນ້ອງບ້ານເມືອງແມ່ນໂທມາ ຂ້ອຍເປັນໝໍແມ່ນບໍ່ນີ້ ມັນກໍຫາວ່າເຮົານີ້ໂທໃສ່ຜູ້ແຊຜູ້ສາວ ຄືກັນກັບມື້ນັ້ນແຫຼະ ວ່າຜູ້ສາວໂທມາໃສ່ ເອົາ ໂອ້ຍ ກັບຜູ້ສາວຕັ້ງແຕ່ເຮົາບໍ່ທັນໄດ້ເອົາກັນເນາະ ເຂົາກໍຖາມຂ່າວ ເປັນຈັ່ງໃດດຽວນີ້ ເອົາເມຍແລ້ວບໍ່ເອົາແລ້ວ? ເຮົາກໍຖາມຄືນ ເຈົ້າເດ ຍັງບໍ່ໄດ້ເອົາ ໃຜເຮັດໄຮ່ໄຖນານຳ? ຄຸມື້ນີ້ເຮັດກັບນ້ອງ ໂດຍ ລູກແລ້ວແຫຼະ. ເອີ ດຽວວ່າຫັ້ນເດ ມັນກໍເອົາໂລດບັດນີ້ ມັນກໍຍັງມາເລົ່າຢູ່ໃນ ອັນພັງໃນຫັ້ນເດ້. ລົງຄລິບມັນກໍລົງຄືກັນ ມັນເວົ້າວ່າຂ້ອຍໂທຫາຜູ້ສາວນະ. ເບິດເອື້ອຍນ້ອງແມ່ນບໍ່ ໄປໂອບລົມ ທັງນັ້ນທັງນີ້ ທັງນັ້ນ ເທິງພໍ່ບ້ານ ເທິງແນວໂຮມແມ່ນບໍ່ ເອື້ອຍນ້ອງຂອງເຂົາຫັ້ນແຫຼະ ມາໂອບລົມໃຫ້ຄືນ ກໍຕົກລົງຄືນ ມັນກໍຄືນມາຮັບ. ແຕ່ວ່າໃນສາມຂໍ້ທີ່ຜູກມັດມ້ຽນມີ ໜຶ່ງມາມັນວ່າໂທຫາຜູ້ຊາຍສາວກໍບໍ່ໄດ້ ໂທມາກໍບໍ່ໄດ້ ນີ້ ອັນໜຶ່ງ. ອັນສອງມາໄປ ອັນກາງຄ່ຳກາງຄືນກໍບໍ່ໄດ້ອີກ ຢູ່ມັນຫຼາຍອັນນະ. ມີຂໍ້ຈຳກັດຫຼາຍຢ່າງເນາະ ຄືວ່າຄ່ຳມານີ້ໃຫ້ປິດໂທລະສັບໄວ້ເລີຍ. ເອີ ແປວ່າຂໍ້ຜູກມັດ. ໂຢ ຄັນຊິເວົ້າແລ້ວມັນເປັນແນວນີ້ນະ ລາງເທື່ອເດ ມີອ້າຍນ້ອງບ້ານເມືອງແມ່ນໂທມາ ຂ້ອຍເປັນໝໍແມ່ນບໍ່ນີ້ ມັນກໍຫາວ່າເຮົານີ້ໂທໃສ່ຜູ້ແຊຜູ້ສາວ ຄືກັນກັບມື້ນັ້ນແຫຼະ ວ່າຜູ້ສາວໂທມາໃສ່ ເອົາ ໂອ້ຍ ກັບຜູ້ສາວຕັ້ງແຕ່ເຮົາບໍ່ທັນໄດ້ເອົາກັນເນາະ ເຂົາກໍຖາມຂ່າວ ເປັນຈັ່ງໃດດຽວນີ້ ເອົາເມຍແລ້ວບໍ່ເອົາແລ້ວ? ເຮົາກໍຖາມຄືນ ເຈົ້າເດ ຍັງບໍ່ໄດ້ເອົາ ໃຜເຮັດໄຮ່ໄຖນານຳ? ຄຸມື້ນີ້ເຮັດກັບນ້ອງ ໂດຍ ລູກແລ້ວແຫຼະ. ເອີ ດຽວວ່າຫັ້ນເດ ມັນກໍເອົາໂລດບັດນີ້ ມັນກໍຍັງມາເລົ່າຢູ່ໃນ ອັນພັງໃນຫັ້ນເດ້. ລົງຄລິບມັນກໍລົງຄືກັນ ມັນເວົ້າວ່າຂ້ອຍໂທຫາຜູ້ສາວນະ ຄືນນັ້ນສອງເທື່ອສາມເທື່ອ ມາຄິດໄປມາຫາຍມາ ເຂົາໃສ່ຄາເຈົ້າມ້ຽນແລ້ວໄດ໋ ມັນຊິມາອີກບາດນີ້ນະ ບໍ່ໄດ້ ຍັງມັນແກ້ຄາບໍ່ໄດ້ ອອກແຕ່ຄໍນີ້ນັ້ນ ມັນເອົາແລ້ວ ມັນຜູກເຈົ້າມ້ຽນແລ້ວ ເຂົ້າໃຈບໍ່ແຫຼະ? ໂດຍ ຖ້າເຈົ້າເຮັດແນວນັ້ນແນວນັ້ນນັ້ນ ເສຍໃຫ້ເຂົາໂລດແມ່ນບໍ່ແຫຼະ? ຮຽບຮ້ອຍ ບັດອັນໃນຄວາມສັນຍາແມ່ນບໍ່? ເຂົາລົງບັນທຶກມ້ຽນໄດ໋. ບັດນີ້ລາງເທື່ອວ່າເຮົາບໍ່ໄດ້ເຮັດ ມັນກໍເວົ້າເຮັດແມ່ນບໍ່? ຂອງແນວມັນຢາກປະຢູ່ ໂດຍ ຢາກປະເຮົາຢູ່ແຫຼະ. ເຈົ້າມື້ນັ້ນເທົ່ານັ້ນໂມງ ເທົ່ານີ້ໂມງ ເຈົ້າໂທຫາຜູ້ສາວບໍ່ ຫຼືວ່າເຮັດອັນນັ້ນອັນນັ້ນ ເອົາໂກຍ ເຈົ້າວ່ານ້ອງຊາຍນະ ຢ່າ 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 ຫາເງິນບໍ່ທັນໄດ໋ ເມຍເປັນອັນນີ້ ມັນແມ່ນຄວາມມັນແລ້ວ ຈັ່ງວ່າເລີກກັນຊະໄປ ເສຍເທົ່າເສຍແລ້ວນີ້ ໄຄກວ່າຊິເສຍຕື່ມອີກໄດ໋ ມັນວ່າ ມັນແມ່ນຄວາມນ້ອງນະ ຢ່າ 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 ເມືອວ່າ. ບໍ່ ພໍ່ໃຫຍ່ ບັດນີ້ເງິນຄ່າດອງຍັງບໍ່ໄດ້ເອົາຄືນເບິດ? ບໍ່ເອົາຈັກກີບ 100 ໜຶ່ງກໍບໍ່ເອົາ. ອັນນັ້ນສຽງນີ້ ຈົນວ່າຄົນເຖົ້າແກ່ໃນໂຮມຢູ່ຫັ້ນເນາະ ທຳມະດາໄປເວົ້າຢູ່ເຮືອນໂຕແມ່ນບໍ່? ຕ້ອງມີຄົມມີຄາຍ ມີນັ້ນມີນີ້ແມ່ນບໍ່ລະ? ມີຢູ່ເຫຼົ້າປ້ອງໜຶ່ງ ຈັກເງິນທີ່ເປັນຈັກແສນຢູ່ໃນກະພັນອັນນັ້ນ ເລື່ອງຂອງເຂົາດອກ. ທຳມະດາໄປເວົ້າຢູ່ແມ່ນບໍ່? ກະເລີກລາກັນກະຕ້ອງມີພາເຂົ້າພາແກງແມ່ນລະວະ ມາກິນ. ບໍ່ມີຫຍັງ ບໍ່ມີເລີຍບໍ່ພໍ່ໃຫຍ່? ເຖົ້າແກ່ຈົນເອົາແກງຫົວງອກ ໂອ້ຍ ອອກມາຄືບ້ານເຂົາແລ້ວ ໂອ້ຍ ເຈົ້າເຫັນກັນໃນໃສ? ເຂົາ ເອົ້າ ເຫັນໃນເຟສໃນລາຍບໍ່ ຫຼືວ່າເຈົ້າມາຫາເຂົາ? ບໍ່ແລ້ວ ມີຄົນເອົາໄປໃຫ້ ປ້າໂທ້ ແນວນີ້ກໍເອົາເນາະ ເຂົາວ່າ ບ້ານເຂົາເອງໄດ໋. ເອີ ຖ້າບໍ່ແມ່ນວ່າບ້ານອື່ນໄດ໋ ບ້ານເຂົາເອງ ວັນນີ້ເຈົ້າ ບ້ານເຂົາຍັງບໍ່ພ້ອມເນາະພໍ່ໃຫຍ່ເນາະ. ເອົາ ໂອ້ ຕາຍແລ້ວ ໃຜຈະພ້ອມເດ້ ແນວພ້ອມກໍບໍ່ຕິບໍ່ທານດອກ. ອັນນີ້ບໍ່ແມ່ນເລົ່າອັນນັ້ນດອກ ເວົ້າຕາມເຫດທີ່ມັນເປັນ. ຈັກວ່ານ້ອງຊາຍນະວ່າ ໂຍ ຄັນມີເງິນກໍເອົາເມຍແຕ່ງຜູ້ໃໝ່ ຈັກວ່າໃຄວ່າຊັ້ນນະ. ໂຍ ໃຄກໍໄປເລີຍເຮີ້ຍ ເລີກກັນມາເຊີຍ ໆ. ບໍ່ພໍ່ໃຫຍ່ ບໍ່ແມ່ນໄດ້ແຕ່ 2 ທິດປາຍບໍ່ ຢູ່ນຳກັນນະບໍ່? ເອົາ 21 ມື້ 21 ມື້. 21 ມື້ບໍ່? ໂອ້ 21 ມື້. ເອີ ຖືກມື້ໜຶ່ງ 500,000 ບໍ່ ພໍ່ແພດ ຖືກມື້ໜຶ່ງ 500,000. ອໍ ຫຼັງຈາກນັ້ນເຫັນບໍ່ ມັນເວົ້າວ່າ ອັນ ຂ້ອຍອັນຢາກອັນນັ້ນກັບມັນ ໂອ ເວົ້າຄວາມຂີ້ລຽດຫຼາຍ ຢາກໄປຢູ່ໄປນອນນຳມັນຫັ້ນນະ. ມາແລ້ວຕອນນັ້ນນະ ມັນວ່າຂ້ອຍນີ້ເຈັບທ້ອງນ້ອຍ ຄືດາກຊິອອກນີ້ ມັນເວົ້າກັບມັນເອງຫັ້ນໃດ໋. ເອົ້າ ເຈົ້ານີ້ບໍ່ແມ່ນ ບໍ່ຕິບໍ່ທານດອກ ມັນວ່າແນວໃດກໍຜົວຢູ່ຄືເກົ່າ ຫາກຂ້ອຍບໍ່ຢາກໃຫ້ເຮັດ ບໍ່ຢາກໃຫ້ນອນນຳປານໃດ ມັນວ່າ. ມັນເຈັບ ເປັນອັນນັ້ນມັນເວົ້ານະ ຂ້ອຍກໍເລີຍຢ່າບັດນີ້. ໂອ້ ໃຫ້ນອນນຳ ບໍ່ໄດ້ນອນນຳ. ນັ້ນພຽງ ຮູ້ຈັກຢູ່ເມຍເປັນຢູ່ບ່ອນນັ້ນຄັບຂັນເນາະ. ເຮົາບັດແຮງຊິໄປຊ້ຳຕື່ມແລ້ວ ເຮົາກໍຢ່າ. ບັດນີ້ມັນຈັ່ງເວົ້າວ່າເຮົາຈັ່ງຊັ້ນຈັ່ງຊີ້ກັບມັນນະ. ໂອ້ຍ ແທ້ຈິງນະ ມັນເອງນະເວົ້າ. ພໍ່ໃຫຍ່ກໍຄິດຢາກຢູ່ແລ້ວວ່າເນາະ ພໍ່ໃຫຍ່ເນາະ. ເອົາແລ້ວ ເມຍເນາະ ພໍ່ໃຫຍ່ເນາະ. ໂຢ ມັນກໍເບິດເທົ່ານັ້ນແຫຼະເນາະ ພໍ່ໃຫຍ່. ເວົ້ານີ້ເວົ້າ ທຳມະດາແລ້ວເຮີ້ຍ ຂ້ອຍຢ່າມັນ ຮູ້ຈັກຢູ່ ເມຍເປັນບາດໄປແທງ ເອົາໄມ້ໄປແທງໄປທັບ. ແມ່ນໆ ເອົາ ເຮົາບໍ່ເວົ້າເລື່ອງນີ້ເນາະ ມັນຜ່ານໄປແລ້ວ ຈັກໜ່ອຍຊິວ່າເວົ້າຕໍ່ເພິ່ນອີກຫັ້ນນະ. ເວົ້າເລື່ອງໃໝ່ໄປຊະ. ຢ່າ ມັນຈັ່ງວ່າຂ້ອຍເວົ້າແນວນັ້ນ ເວົ້າແນວນີ້ກັບມັນ. ໂອ້ຍ ຈັກຊິເວົ້າແນວໃດ ກໍຄາໃນຄວາມເວົ້າ ຂອງແນວຜູ້ໜຶ່ງຫາໃສ່ ແນວຢາກປະ ຄືກັນກັບເມືອໃນລົດແມ່ນບໍ່? ເຂົາເວົ້າສູ່ອັນ ຊຸມນັ້ນ ເຂົາບັດປະແລ້ວ ເຂົາຈັ່ງເວົ້າສູ່ຟັງ ອັນຊຸມອັນໄປນຳກັນນັ້ນ ສອງຜົວເມຍນັ້ນ ຜົວເກົ່ານັ້ນໂທມາໃຫ້ຄືນໄປຫາ ມັນຊິຄືກັນ ຂ້ອຍຊິຊອບເບິ່ງ ມັນຊິຄືນໄປຫາຜູ້ນັ້ນ ຫຼືວ່າເວົ້າຫຼິ້ນຊື່ໆ ໃຜຈັກ. ຜົວເກົ່າຢູ່ບ້ານນາໂລງນະ ໂທມາ ນັ້ນເດ້ ເວົ້ານຳເຂົາ ເຂົາບໍ່ເວົ້າ. ຖ້າປະກັນແລ້ວເຂົາຈັ່ງເວົ້າສູ່ຟັງ. ແນວນັ້ນເນາະ ພໍ່ໃຫຍ່ເນາະ. ຢາກຂຶ້ນໄປຫາໃຜກໍຫາດອກ ອັນຄົນນັ້ນ ຄັນຊິໄປເອົາໃຜກໍຕາມ ຄັນຍັງຊິບໍ່ປະປະເພນີນີ້ນັ້ນ ເອົາໂກຍ ບໍ່ເປັນເຮືອນບໍ່? ມັນບໍ່ເປັນເຮືອນ ແລ້ວໂລດ. ມື້ນັ້ນຂ້ອຍມາເຫັນນັ້ນ ເອົາຂັນນັ້ນ ດອກໄມ້ເນາະ ຂັນຫ້ານີ້ມາປົງໃກ້ໆຂ້ອຍນີ້ ດຽວນີ້ຂ້ອຍນັ້ນຊິຂໍສົມບັດສົມມາຜົວວ່າໃດ. ຂ້ອຍກໍມາເຫັນ ອັນເມຍຂ້ອຍເອົາມາຈັກເທົ່າໃດຄົນ ມາເຫັນອີນາຍນີ້ຜູ້ດຽວນີ້ ມາຂໍສົມບັດສົມມາຜົວ ມື້ວັນສິນດັບຫັ້ນເດ້. ນີ້ນະ ແນວໃດກໍໃຫ້ເຈົ້ານັ້ນຢູ່ດີມີແຮງ. ໃນເຂດບໍ່ໃຫ້ຜ່ານມານບໍ່ໃຫ້ໃກ້ເຈົ້າ ຫຼາຍແນ່ມັນເວົ້ານັ້ນ. ແຕ່ວ່າເລື່ອງການຜິດແມ່ນແລ່ນພຽງນີ້ກໍບໍ່ໃຫ້ຖືເປັນຄວາມອັນນັ້ນຄວາມນີ້ ມັນວ່ານະ. ຜິດຢູ່ໄຮ່ໃຫ້ແລ້ວຢູ່ໄຮ່ ຜິດຢູ່ນາໃຫ້ແລ້ວຢູ່ນາ ມັນວ່າ ມັນເວົ້າໃນອັນນັ້ນ ຂັນຫ້າມັນອັນນັ້ນ ເວົ້າອັນນັ້ນມາ ມັນຫາກໍ 8 ຄ່ຳວັນນີ້ເນາະ. ຜິດຢູ່ເຮືອນບາດນີ້. ບໍ່ໄດ້ຮອດສອງມື້ຊະ ຜິດແລ້ວບາດນີ້ ນະ. ອັນມັນເວົ້າວ່າຜິດຢູ່ໄຮ່ແລ້ວຢູ່ໄຮ່ ຜິດຢູ່ນາແລ້ວຢູ່ນານະ ຜິດຢູ່ເຮືອນນີ້ ມື້ແລ້ວຢູ່ເຮືອນພຸ້ນ. ອໍ ແມ່ນ ຜິດຢູ່ອັນບ້ານເຮົານີ້ໄປແລ້ວຢູ່ບ້ານມັນ. ມັນເວົ້າວ່າຜິດຢູ່ໄຮ່ໃຫ້ແລ້ວຢູ່ນາໄຮ່ນະ ຜິດຢູ່ນາແລ້ວຢູ່ນາ. ໂອ້ ຂະໜາດຈັ່ງວ່າ ບໍ່ແມ່ນຊິພໍຜິດບໍ່ ຄັນຊິເວົ້າອັນການຜິດນະ ໄປເອົາປາແດກອັນນຳອັນນາຍດອງຢູ່ອັນບ້ານຫົວເມືອງ ຜິດຍ້ອນປາແດກນະພໍ່ໃຫຍ່ເນາະ. ຜິດຍ້ອນປາແດກ ເນາະ ເປັນເຫດ ເອົາໂກ ເອົາຫາຢູ່ຫາຂໍ້ຜິດ ຊິເວົ້າໄດ້ ຜິດຍ້ອນປາແດກ ບໍ່ພໍເນາະພໍ່ໃຫຍ່ເນາະ. ຜິດກັນຢູ່ປາແດກນີ້ ເອົາມອມໄປຈັງ ຕາຍແລ້ວ. ຂ້ອຍເວົ້າຊື່ໆນີ້ແຫຼະ ໝໍດອມນັ່ງຢູ່ຫັ້ນ ມື້ຂ້ອຍຕອກເຫຼັກກະປູ. ຜິດຕົວນັ້ນອີກບໍ່ພໍ່ໃຫຍ່? ເພິ່ນກະນັ່ງຢູ່ຫັ້ນ ນັ່ງຢູ່ຄົນລະຕົ້ນແປດນັ້ນ ເພາະວ່າຂ້ອຍນີ້ຕີອັນໄມ້ອັນນີ້ໃສ່ເພິ່ນ. ແນວນັ້ນເຂົາ ແຕ່ວ່າມັນບໍ່ມີແນວເວົ້າອີ່ຫຼີໃດ ຕີປັງໆແລ້ວບໍ່ພໍ່ໃຫຍ່? ຕີ ເອົາຕອກເຫຼັກກະປູ. ເຫຼັກກະປູມັນຊັ້ນບໍ່ຫັ້ນ ເຈົ້າເບິ່ງດູຫັ້ນ. ໂຢ ເງືອດຈະເບິດແຮງເລີຍເນາະພໍ່ໃຫຍ່ເນາະ. 12 ເຊັນພຸ້ນ ຕ່ຳໆເນາະ. ປັງ ປັງລົງແລ້ວມັນຕີເຫຼັກ. ມັນເພາະວ່າອັນຕີໃສ່ມັນບັດນີ້. ໂອ້ ໂອ້ຍ ເວົ້ານຳຄົນອຸປະຊີນັ້ນ ຄັນວ່າມັນເປັນແບບນີ້ນັ້ນ ໂອ້ ເພາະເພິ່ນເວົ້າວ່າ ຍິງສາມຜົວຈະຫົວສາມບຸກ ເອົາແລ້ວ ເພິ່ນບໍ່ໃຫ້ເອົາ ສາມຜົວທີ່ເອົາຜ່ານມານັ້ນ ມັນເປັນຈັ່ງໃດ ບໍ່ທັນໄດ້ແຕ່ງຈັກຜົວ ເອົາຜູ້ຕຳອິດນີ້ຈົນໄດ້ລູກຜູ້ໜຶ່ງກໍຍັງບໍ່ໄດ້ແຕ່ງ. ຈັກຊ່ຳໃດແລ້ວ ກໍແນວເຂົາບໍ່ແຕ່ງແລ້ວ ເຂົາຈັ່ງບໍ່ແຕ່ງບໍ່ ແນວແຕ່ງ ໃຜຈັ່ງບໍ່ແຕ່ງ ຂອງອັນນີ້ນະ. ຂ້ອຍກໍບໍ່ແມ່ນເດັກນ້ອຍ ຄົນຊ່ຳຂ້ອຍລະຊິຫາໜີຫາໃສ່ກັບລູກກັບເມຍ ໂອ້ຍ ໃຜຊິຫາເນາະ ຫານເວົ້າຫານວ່າແຫຼະ ແນວເປັນໂທດເປັນໜີ້ ເຮັດໄດ້ຈັ່ງວ່າ ມັນຍັງເວົ້າວ່າ ອັນແບກໄມ້ແບກຄ້ອນໃສ່ມັນ ໂອ້ໂຫຍ ວ່າ ຄົວນະ ຂອງຜູ້ໜຶ່ງຢາກປະເນາະ ຄັນບໍ່ຫາໃຊ້ບັດຊິບໍ່ໄດ້ປະ ບັດຊິໄດ້ສົ່ງຄ່າດອງນະຄືນມາອີກ. ຂ້ອຍບໍ່ເອົາຊະ ມັນກໍບໍ່ດີໃຈຄັກ. ຫາເງິນເມືອອັນນັ້ນຄືເວົ້າແຫຼະ ຕາມມັນ ຂ້ອຍກໍບໍ່ໄດ້ ເນາະ ອັນນັ້ນເນາະ. ແຕ່ມີຄົນໃໝ່ໂທເຂົ້າມາອີກຢູ່ບໍ່? ມາ ບໍ່ໄດ້ ຍັງບໍ່ມີ. ເຂົາຍັງບໍ່ຮູ້ວ່າຂ້ອຍປະ. ຂອງຕອນປະນີ້ບໍ່ໄດ້ລົງຄລິບເດ້. ເອີ ແມ່ນແຫຼະ ຕອນອັນເວົ້າກັນ ເຂົາບໍ່ໃຫ້ລົງເນາະ ພໍ່ໃຫຍ່ເນາະ. ເຂົາບໍ່ໃຫ້ລົງ. ຕົວມັນເອງແຫຼະບໍ່ໃຫ້ລົງ. ມັນຢ້ານຊາວໂລກນີ້ເຫັນ ຕອນມັນເຫັນກັບຂ້ອຍ ມັນຕີແປ້ນໃສ່ຂ້ອຍວານນີ້ ຊິແມ່ນງ່າຍ ປັງ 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 ຈົນອັນເຖົ້າແກ່ໃນໂຮມ ຢຸດ ຢຸດ ເຂົາວ່າ ຢ່າເຮັດແນວນັ້ນ. ຢ່າເຮັດແນວນັ້ນ ເຂົາວ່າ. ເອື້ອຍມານັ່ງຢູ່ໃກ້ນີ້ ຈົນຈັບມືມັນດຶງຄືນນັ້ນ ແຕ່ແປ້ນມັນຕີໃສ່ຂ້ອຍ. ໂອ້ ຢ່ານະ ຕີກໍຕີແລ້ວ ຕີແປ້ນ ຜູ້ບໍ່ຕີຫົວຂ້ອຍ ຕີຫົວຂ້ອຍນະຍົກ ຂ້ອຍຍ່ອງແຕ່ວານນີ້ພຸ້ນ. ອໍ ຜິດຕາຍກໍຜິດແລ້ວ ກໍໄປຕີຫົວຂ້ອຍນະ. ແນວໃດກໍເສຍຕື່ມຊ້ຳໂລດແຫຼະ. ໄດ້ຫຍັງ ພໍ່ຕູ້ ຄືພໍ່ບ້ານເພິ່ນລະດົມໃຫ້ຄືນກັນນີ້ ໃຜຈະປະຕິເສດວ່າບໍ່ເອົາຊະ? ພໍ່ຕູ້ເວົ້າ ຫຼືວ່າເພິ່ນເວົ້າບໍ່ ຄືໄປໄດ້? ເອົ້າ ໂຕອ້າຍນ້ອງບ້ານເມືອງຫັ້ນແຫຼະ ເທິງນັ້ນ ທາງນັ້ນທາງນີ້ແຫຼະ. ບັດຂ້ອຍຊິບໍ່ເອົານີ້ໃນຕອນອັນອາມັດສັນຍາ ຂ້ອຍເອົາບໍ່ໄດ້ນະບ່ອນນີ້ ມັນສັນຍາໃນນັ້ນ ໃນນັ້ນ ໃນນັ້ນ ແມ່ນຫັ້ນນະ. ຮັບບໍ່ໄດ້ບ່ອນນີ້ ມັນຮັບບໍ່ໄດ້ໃດ໋. ສົມມຸດວ່າຄົນໂທມາ ຜູ້ແຊຜູ້ສາວນີ້ກໍບໍ່ໃຫ້ໂທ. ໂອ້ ຊິໄປບອກເບິດ ບໍ່ໃຫ້ໂທມາ ມັນຊິເປັນບໍ່ຊັ້ນ? FC ເນາະ ພໍ່ໃຫຍ່ເນາະ. ລາງເທື່ອມັນກໍໂທມາຖາມແມ່ນລະວະ ໂທມາຖາມຂ່າວ ຖາມຂ່າວ ເປັນໃດ ເອົາເມຍຢູ່ດີມີແຮງບໍ່ກັບຜູ້ນີ້ຜູ້ນັ້ນ ເຂົາກໍຖາມໄດ້ແມ່ນບໍ່ແຫຼະ? ໝູ່ຄູ່ ແມ່ນ ຜູ້ຮູ້ຈັກກັນເປັນອັນໃດ ຄືກັນກັບຄືນນີ້ແຫຼະ ເປັນອັນໃດ? ເຫັນບໍ່ຊັ້ນ ຂ້ອຍນັ່ງຢູ່ນີ້ໂທມາເລີຍ ຢູ່ວຽງຈັນພຸ້ນນະ. ເມື່ອກີ້ນີ້ເປັນອັນໃດ? ໂອ້ຍ ເຂົາວ່າ ໂອ້ຍ ຈະແມ່ນຊະຊີວິດເຈົ້າຄັກເລີຍເນາະ ບາດນີ້ນະ ວ່າຖາມວ່າຂ້ອຍປະແລ້ວນີ້ເດ້ ອັນເດ້ ຂ້ອຍເບິ່ງນີ້ພິລຶກອີ່ຫຼີເມຍເຈົ້າ ອັນເດ້ ເຂົາກໍເຫັນ ບໍ່ແມ່ນເຂົາບໍ່ເຫັນ. ຕາຍ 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 ເຂົາວ່າ ເວົ້າບໍ່ມີນັ່ງແມ່ນບໍ່? ຢືນເວົ້າ ນັ່ງຢູ່ ຢືນດວນຢູ່ເນາະ ພໍ່ໃຫຍ່ເນາະ. ຫຼົບເຂົ້າຫຼົບອອກຢູ່ໃນຜັກກະຕູນັ້ນ ເຂົາກໍເຫັນແລ້ວແມ່ນບໍ່? ໂດຍ ບໍ່ແມ່ນເຂົາຊິອັນນັ້ນ ໄປເຮັດ ໄປອັນນັ້ນກໍລົງຄລິບເຂົານີ້ ຈັກວ່າວານນີ້ນັ້ນ ກໍຊິບໍ່ຢາກໃຫ້ລົງນັ້ນ ກໍຢ້ານມັນເປັນອັນນີ້ແລ້ວ. ຢ້ານມັນເຫັນເດ້ແມ່ນບໍ່? ໂດຍ ໃຜກໍເຫັນ ໃຜກໍເຫັນແລ້ວ ລະອາຍຕິບັດນີ້ ໂຕເຮັດບໍ່ຖືກຕ້ອງ ແຕ່ວ່າເຫັນຊ່ຳນັ້ນ ເຂົາກໍຍັງຄິວໂຕແລ້ວ. ເວົ້າອັນນັ້ນກໍຢ່າມັນແຫຼະ ເລື່ອງໃຜເລື່ອງມັນເນາະ. ຂ້ອຍບໍ່ໄດ້ວ່າດອກນັ້ນ ບໍ່ໃຫ້ກຽດທາງຝ່າຍຊາຍເລີຍເນາະ ພໍ່ໃຫຍ່ເນາະ. ເວົ້າແລ້ວຢາກໄດ້ແຕ່ກຽດໂຕ. ຫຍັງກໍດີ ຄັນເວົ້າພື້ນມັນເປັນ ໄປນອນເຮືອນຄົນ ເພິ່ນວ່ານອນຢູ່ປ່າ. ໂອ້ໂຫ ບໍ່ ພໍ່ໃຫຍ່ ຜູ້ໃດໄປບອກໃຫ້ເວົ້າວ່ານອນຢູ່ປ່າ? ຜູ້ຍິງບໍ່ບອກ? ເອົາ ກໍມັນເອງຫັ້ນແຫຼ້ວ. ມັນເອງແລ້ວເມືອແຈ້ງກັບນ້ອງຂ້ອຍ ນ້ອງຂ້ອຍຖາມວ່ານອນໃນໃສຄືນນີ້? ນອນຢູ່ປ່າວິກພຸ້ນ. ຜົນສຸດທ້າຍບ່ອນເຮືອນນອນເຂົາບໍ່ອຳຕິ ບັດນີ້ມານອນໃນເຮືອນນີ້ເຂົານີ້. ໂອ້ ສຳນົກສຳນູເນາະ ນອນຢູ່ປ່າວິກ. ແມ່ນ ເຂົາກໍລະວັງຢູ່ ຢ້ານມັນນັ້ນນີ້ ຈົນວ່າບ້ານຫ້ວຍເມົາ ບ່ອນມັນເລື່ອງເຮືອນເຈົ້າພົນນີ້ ຈົນລາວບໍ່ໃຫ້ໄປ ບໍ່ໃຫ້ໄປນອນ ຢ້ານມີໂທດເນາະ. ລາງເທື່ອໄດ້ນອນເດິກດື່ນກາງຄືນແລ້ວມັນລັກໄປຊະ. ເຂົາເພິ່ນວ່ານອນຫັ້ນ ຈັກໜ້ອຍມັນຊິເປັນເລື່ອງກັບເຂົາຫັ້ນອີກ. ເຂົາຮູ້ຈັກເລີຍນະ ພາຍໃນໂຕນັ້ນ ໂຕບໍ່ຊິນທຳນັ້ນ ເຂົາບໍ່ໃຫ້ໄປນອນບັດນີ້. ຊັ້ນລາວມາເອົາແລ້ວລາວເວົ້າ. ຕາມລາວເວົ້າໄດ໋ ອັນນີ້ຂ້ອຍບໍ່ໄປເອົາລາວເວົ້າ ມາຈົນເອົາອັນໂທດມາໃສ່ຕົວເອງລາວວ່າ. ໂຍ ມາເພິ່ນໃຫ້ເນາະ ຂ້ອຍນະບຸນອີ່ຫຼີ ບຸນຂ້ອຍອີ່ຫຼີໃດ໋ ແຄ່ແມ່ນວ່າມັນໄປເລີຍນັ້ນ ອາໂກຍ ຈັກວ່າເຂົາຈັບຂ້ອຍໄປຂັງແລ້ວບໍ່ຈັກປານນີ້ນະ. ໂອ້ ຂ້ອຍວ່າຜິດຢ່າງໃຫຍ່ເລີຍບໍ່ພໍ່ໃຫຍ່? ເອົາແລ້ວເນາະ ເຂົາວ່າຂ້າຄົນເຂົາບໍ່ເຫັນ. ໂທຫາກໍບໍ່ຕິດ ມັນກໍບໍ່ເປີດອີກ ໂທລະສັບນີ້ບໍ່ ໄປຢູ່ບ່ອນໃດບ່ອນໜຶ່ງຊະ. ໂດຍ ພີ່ນ້ອງມັນບໍ່ ຫຼືວ່າແນວໃດ? ມັນກໍຕາຍແລ້ວຂ້ອຍນີ້ ເຂົາກໍຈັບໄປໃສ່ກ່ອນແລ້ວ ຖ້າວ່າບໍ່ເຫັນນ້ອງຂ້ອຍນີ້ ຂ້ອຍກໍຂັງເຈົ້າຢູ່ນີ້ແມ່ນລະວະ. ຖ້າວ່າເຫັນແລ້ວຂ້ອຍຈັ່ງຊິປ່ອຍເຈົ້າ ເຈົ້າຊິເຮັດໄດ້ຊັ້ນບໍ່ແຫຼະ? ເຂົາກໍແຈ້ງວ່າຄົນຫາຍເນາະ. ວ່າຄົນຫາຍ ບໍ່ຈັກໄປໃສແລ້ວ ແທ້ຈິງຄົນຢູ່ນຳເຈົ້າແມ່ນບໍ່? ຊັ້ນຂ້ອຍກໍບໍ່ເລາະຫ້ອງມັນຕາມຫ້ວຍຕາມຮ່ອງແລ້ວ ຂ້ອຍກໍຢ້ານເປັນໂທດ. ລາງ ງເທື່ອເດ້ໄປລ່ຳໄປເລີຍແລ້ວ ບໍ່ຈັກບ່ອນຢູ່ບ່ອນເຊົາເລີຍ ວ່າໂອ້ຍ ໄດ້ບໍ່ສາມມື້ ເຂົາກໍມາມັດ ອັນຂຸດກະຊົງຂ້ອຍໄປແຫຼະ ຊ່ຳກະເດີກັບໝູ ເຂົາເຮັດກັບຂ້ອຍ ດຶງຫ້ອງອີດໆ ອັນນີ້ບຸນຂ້ອຍ ບຸນຂ້ອຍຍັງໄດ້ພົບໄດ້ເຫັນມັນຄືນມາ ເອົາໂກ ບໍ່ໄດ້ ບໍ່ໄດ້ ຂ້ອຍມາຄິດໂຕນີ້ແຫຼະ ອັນສັ່ງຊາເບິ່ງ ອັນວ່ານ້ອງຂ້ອຍຈັ່ງວ່າໃຫ້ປະນະ ແຕ່ກີ້ກໍໂອບລົມແລ້ວມັນກໍລັບ ມັນກໍລັບມາ ຂ້ອຍກໍລັບເອົາ ໃຫ້ຊ່ອງຄ້ຳຊ່ອງພາຍນີ້ ບັດບໍ່ເອົາມັດສັນຍານີ້ເດ້ ບັດນີ້ ລົງບັນທຶກສັນຍາກັນແມ່ນ ຈັ່ງຊັ້ນຈັ່ງຊັ້ນບໍ່ໃຫ້ເຮັດ ຈັ່ງຊັ້ນບໍ່ ຈັ່ງຊັ້ນບໍ່ໃຫ້ເຮັດ ເອົາແລ້ວ ຄົນໂທມາເຂົາບໍ່ໄດ້ ມັນໂຕນີ້ຕິບັດນີ້ ມັນໃຊ້ອັນ ຂ້າເຈົ້າແມ່ນແຫຼະ ໃຊ້ຮ້າຍເຈົ້າແມ່ນແຫຼະ ບັດຄົນຢາກໄດ້ຮາກໄມ້ຮາກຫຍ້າເຂົາໂທມາໄດ້ຊະ ກໍບໍ່ໃຫ້ເຮັດແລ້ວນັ້ນນະ ເຮັດໄດ້ຊິຫາເງິນໄດ້ຊະ ເອົາ ບໍ່ໄດ້ມັນກໍບໍ່ແມ່ນຊິໃຫ້ເຮັດແນວນັ້ນ ບໍ່ໄດ້ແລ້ວເນາະ ເອົາແລ້ວ ຂ້ອຍລະມາເບິ່ງ ນ້ອງຊາຍວ່າ ດຽວນີ້ເຮັດຈັ່ງຊີ້ຊະ ເສຍໜ້ອຍ ໃຜກໍເສຍຫຼາຍ ບໍ່ເອົາຫຍັງນຳມັນ ກໍຢ່າຊະໄປ ໂຍ ຢ່າກໍຢ່າເນາະ ນ້ອງຊາຍກໍເອງເລີຍຕັດສິນ ຢ່າຊະ ເລີກກັນຊະ ມັນວ່າ ບໍ່ເອົາ ເປັນໃດກໍເປັນເລີຍຊະ ຂ້ອຍກະຈົກເອົາໃບອັນນັ້ນແຫຼະ ໃບອັນບັນທຶກນີ້ແຫຼະ ເອົາໄປໃຫ້ພໍ່ບ້ານ ເຂົາກໍຈີກ ຈີກ ບອກເຂົາວ່າຈີກໂລດ ຈີກອອກມາແລ້ວກໍຢ່າ ໂອ້ ພຽງໜ້າກໍເລີຍມາຈີກ ໃບຫຍັງກໍ ພໍ່ໃຫຍ່ ໃບນ້ຳຕານບໍ່ ຍັງບໍ່ແມ່ນຕິ ໃບອັນສັນຍາ ໃບເຊັນສັນຍາຊື່ເນາະ ໃບເຊັນສັນຍາກັນ ແຕ່ວ່າເຊັນສັນຍາວ່າໃດ ແປວ່າຍັງຄ້າງເທົ່ານັ້ນ ເສຍແລ້ວເທົ່ານັ້ນ ຮອດມື້ນັ້ນວັນທີເທົ່ານັ້ນແຫຼະມາເສຍໃຫ້ອີກ ມັນຍັງຄ້າງຢູ່ງວດໜຶ່ງໂຕເດ້ ວິດເດືອນອັນແລ້ວ ອັນນີ້ແລ້ວ ອອກພັນສາລາພະເຈົ້າແລ້ວ ຂ້ອຍມາໄປເສຍໃຫ້ເຂົາອີກ ງວດໂຕໜຶ່ງແລ້ວກໍແລ້ວ ບັດນີ້ຍັງຄ້າງອີກ ບັດນີ້ຍັງຄ້າງ 7 ລ້ານ ກັບງວດໂຕໜຶ່ງອີກ ຖ້າວ່າຍິງໜີຊາຍ ຊາຍໜີຍິງ ຍັງກໍໄລ່ຢູ່ໃນຫັ້ນ ແລ້ວມາເບິ່ງແລ້ວນີ້ ຄັນເອົາມາອີກນັ້ນ ຂ້ອຍວ່າບໍ່ຮອດ 10 ມື້ ກັບເມຍຜູ້ນີ້ນະ ຄັນມັນຊິຫາໃຊ້ຄືອັນເກົ່າຫັ້ນນະ ຈັກໜ້ອຍມັນກໍຫາໃຊ້ເຈົ້າແລ້ວ ມັນກໍເອົາໄປກິນແລ້ວ ເງິນ 7 ລ້ານກັບງົວສອງໂຕອີກໄດ໋ ມັນຍັງຄ້າງຢູ່ນະ ຈັ່ງວ່ານ້ອງຊາຍນັ້ນເສຍໜ້ອຍ ຈັກວ່າໃຜກໍເສຍຫຼາຍ ບໍ່ຈັກອ້າຍແນວໃດເຮີ້ຍ ກໍແຕ່ງຜູ້ສາວເນາະ ບໍ່ເອົານຳມັນຊັດເຈນ ຄັນວ່າເສຍເບິດນັ້ນ ໂຕໄປແຕ່ງຜູ້ໃໝ່ກໍໄດ້ເດ້ ຊ່ຳນັ້ນ ໝໍນ້ອງນີ້ເວົ້າ ເວົ້າໄປເວົ້າມາ ຊຸມໄປນຳກັນກໍເວົ້າ ອັນຢ່າ ຢ່າ ຢ່າ ຢ່າໂລດເດີ ໄປຈັ່ງວ່ານ້ອງຊາຍວ່າ ຢ່າ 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 ບໍ່ເສຍຫຍັງກໍບໍ່ເສຍຊັ້ນນະ ທີ່ດອກ ຂ້ອຍຈະມາຄາຢູ່ ວ້າ ຈັກເປັນຈັ່ງໃດ ຄັນອ້າຍນ້ອງມາຄືໃນນີ້ ມາເຫັນມາພໍ້ນີ້ ໝູ່ເຈົ້າກໍວ່າດີຜູ້ໜຶ່ງແຫຼະ ຄົນແນວຄົນຖະແຫຼງເນາະ ຖະແຫຼງເອົາໂຕເອງຫັ້ນນະ ແມ່ນເລີຍພໍ່ໃຫຍ່ ເຮັດຫຍັງກໍດີ ແທ້ຈິງສວນນັ້ນ ຫັ້ນເດ້ ສວນຜັກກາດນັ້ນ ບາດໜຶ່ງມັນກໍບໍ່ໄດ້ເຮັດຫຍັງນຳຂ້ອຍ ມີແຕ່ຂ້ອຍເຮັດ ສວນຜັກກາດຫັ້ນໃດພໍ່ໃຫຍ່ ອັນນີ້ ບ່ອນຫວ່ານຜັກກາດ ພໍ່ໃຫຍ່ຂຸດເອງບໍ່? ຂຸດເອງກັບອັນຢູ່ໃນນັ້ນ ຂ້ອຍປູກມັນບາດນີ້ ຂ້ອຍກໍໄປຂຸດເທິງ ຂຸດເທິງປູກຢູ່ໃນຫັ້ນນະ ຜູ້ດຽວ ບໍ່ເຮັດກໍຈັກຊິໄດ້ເຮືອນໂຕເນາະ ແມ່ນນະ ສວນຕົວເອງ ມັນນັ້ນບໍ່ເຮັດກໍຢ່າແລ້ວ ຂອງມັນບໍ່ໂສຊິໄດ້ຢູ່ກິນນຳເຮົາເດ້ ທຳມະດາ ອັນນີ້ບ່ອນມັນອັນນີ້ ຂ້ອຍກໍຢ່າ ເຮັດໄດ້ ເຫັນໄວ້ຊະ ຊັ້ນນະ ເນາະ ຍາກອີ່ຫຼີເນາະ ຕູ້ຈານ ໂອ້ໂກຍ ເມຍຂ້ອຍທີ່ຜ່ານມານີ້ ອັນທີ່ເມືອແລ້ວນັ້ນ ມັນບໍ່ແມ່ນຊິຍາກວັນນີ້ໃດ ອັນນີ້ໄດ້ຄວາມ ໄດ້ເວົ້າຄວາມ ໄກຫັ້ນບໍ່ໄດ້ເວົ້າຈັກຄົນ ບໍ່ໄດ້ທຸກໄດ້ຍາກນຳ ອ້າຍນ້ອງກໍບໍ່ໄດ້ທຸກໄດ້ຍາກນຳຈັກເທື່ອ ໄປຂ້ອຍກໍໄປຜູ້ດຽວ ຄັນສົ່ງກໍ ຂ້ອຍກໍເອົາໜັງສືອອກມາແລ້ວກໍເຂົາເອງໂລດບັດນີ້ ຄຸຍຜູ້ດຽວ ຈັດການຜູ້ດຽວເລີຍ ຈັດການຜູ້ດຽວ ເຂົາກໍຖາມໂລດເລື່ອງອັນຫຼັກຖານພະຍານເຈົ້າໄດ້ບໍ່ ບໍ່ ຢູ່ກັບຂ້ອຍ ເຊັນໂລດໃບຢ່າຫ້າມ ເຊັນເຂົາຜູ້ລະໃບໂລດ ຢູ່ໃນຫັ້ນກັບເຂົານັ້ນ ເສຍອັນຄ່າທຳນຽມເທົ່າໃດ ຂ້ອຍກໍເສຍໃຫ້ໂລດ ໄປໃຜໄປມັນໂລດ ອັນນີ້ນະ ເອົາໂກຍ ບໍ່ໄດ້ເຮັດໄດ໋ ໃບຢ່າຮ້າງກໍບໍ່ໄດ້ເຮັດໄດ໋ ຂອງບໍ່ທັນໄດ້ແຕ່ງເດ້ ທັນໄດ້ແຕ່ງເນາະ ແມ່ນ ແຕ່ວ່າສັນຍາກັນແມ່ນຊື່ໆ ເຂົາບອກວ່າຄັນຖ້າວ່າເມຍນັ້ນໄປນຳເຈົ້ານັ້ນບໍ່ໃຫ້ແຕ່ງ ແລ້ວມັນແລ້ວກັບໂຕນີ້ໂລດ ເຂົາ ແລ້ວກັບໂຕເສຍນີ້ນະ ຊັ້ນແຫຼະ ຄັນຂ້ອຍເອົາ ຄືຈະວ່າຢູ່ແລ້ວ ຫາກບໍ່ປາກຂ້ອຍກໍດີ ຂ້ອຍວ່າຄັນເຈົ້າຊິໄປຫາຂ້ອຍນັ້ນ ບໍ່ໃຫ້ໄປລ່ວງໄປໂລດໃດ ບໍ່ໃຫ້ລ່ວງໄປຫາຂ້ອຍໂລດ ໃຫ້ເອົາໄປຫາອ້າຍນ້ອງຂ້ອຍພຸ້ນຊະກ່ອນ ລາງເທື່ອມາແມ່ນບໍ່ ມັນຢາກເອົາເລື່ອງກັບຂ້ອຍແມ່ນບໍ່ ຍ່າງລວບໆມາ ແລ່ນຄືນໄປໃສ່ບ້ານບໍ່ເຫຼືອບ້ານໃດໜຶ່ງ ຂ້ອຍວ່າຊິໄປຫາລາວ ແລ້ວລາວເລີຍຢາກຂ້າຂ້ອຍ. ແມ່ນແລ້ວວ່າ ແມ່ນແລ້ວ ຂອງຄົນເອົາເລື່ອງຢູ່ ຢາກໄດ້ ຢາກພິເອົາເລື່ອງຢູ່ນະ. ຂ້ອຍລະບອກວ່ານີ້ ທາງໝູ່ວ່າ ໂອ້ຍ ມັນບໍ່ຊິເຮັດປານນັ້ນບໍ່. ອ້າວ ເວົ້າແນວບໍ່ ຄືວ່ານີ້ແຫຼະນີ້ ເວົ້າບໍ່ໄດ້ຈັກຄົນນະ ພໍ່ໃຫຍ່ເນາະ. ຄົນ ຂ້ອຍຈະບໍ່ໃຫ້ມາຜູ້ດຽວ ຄັນເຈົ້າຢາກມາຫາຂ້ອຍກໍດີ ໃຫ້ໄປຫາອ້າຍນ້ອງຂ້ອຍ. ດຽວນີ້ຂ້ອຍຢູ່ບໍ່ໄດ້ກິນບໍ່ເປັນແລ້ວ ຂ້ອຍຄິດຮອດເຈົ້າ ຂ້ອຍກໍເອົາ. ຄັນມາດີໄດ໋ ມາບໍ່ດີບໍ່ງາມ ເຈົ້າຊິຫາບຄຳເບື້ອງລະ 5 ໂລມາໃສ່ຂ້ອຍ ຂ້ອຍກໍຍັງບໍ່ເອົາ. ອໍ ໂຕ ອີ່ຫຼີເດ້ ຂ້ອຍເວົ້າຊື່ເລີຍເດ້ ອີ່ຫຼີເດ້. ຂ້ອຍກໍບໍ່ແມ່ນວ່າຊິເວົ້າຫຼິ້ນເດ້. ຄຽດແຮງບໍ່ຕຸ? ຄັນເວົ້າດີແລ້ວ ບໍ່ມີຫຍັງ ຂ້ອຍກໍເບິ່ງ ຄືກັນກັບໂທລະສັບແມ່ນບໍ່? ຂ້ອຍໄປແປງຊ່ອງເທື່ອເບິດລ້ານໜຶ່ງ. ແມ່ນແລ້ວ.